ເຈັບກະເພາະບໍ່ນີ້ຮະ? ໂດຍ ເປັນມັນດີນ. ພີ່ນ້ອງ ໃສມັນເຈັບໃນໃສລູກ? ບໍ່ ນ້ອງປຸ້ຍ ເຈັບບ່ອນໃດຈ້ະ? ເຈັບສຽບນີ້ນີ້. ໂອ້ ໄປບໍ່? ໄປຕວດບໍ່? ໄປບໍ່? ໄປຕວດເບິ່ງ. ໄປພ້ອມນ້ອງປັນຍາເລີຍເນາະ. ໄປ. ເອົາ ພີ່ນ້ອງເອີຍ ບໍ່ນ້ອຍບໍ່ຊັກຊ້າເສຍເວລາເນາະ ດຽວນ້ອງເພິ່ນຊິເປັນແຮງ. ໂອເຄ ໂອເຄ ໄປຕວດເບິ່ງໄປ. ເນາະພີ່ນ້ອງ ໄມ້ແປ້ນທາງນ້ອງລິນດາ ນ້ອງກັນຍາເພິ່ນກໍມາເປັນທີ່ຮຽບຮ້ອຍແລ້ວເນາະ ບໍ່ວ່າຊິເປັນໄມ້ເສັ້ນໄມ້ເອັນພີ່ນ້ອງເນາະ ຖືວ່າມາຮອດຈົນເຖິງເປັນທີ່ຮຽບຮ້ອຍພີ່ນ້ອງເອີຍ. ສະບາຍດີເດີຊ່າງໄມ້ເດີ. ສະບາຍດີ. ໂອ້ ຄົບບໍ່ໄມ້ມື້ນີ້ ຫຼືບໍ່ໄດ້ຄົບ? ໄມ້ ໄມ້ພວກອັນນີ້ຄົບ ຍັງແຕ່ສີ່ແປດ. ຍັງແຕ່ໄມ້ສີ່ແປດກັບໄມ້ແປ້ນແອ້ມ. ອັນນີ້ເປັນໄມ້ອັນ ຄືຄາງບໍ່? ຄືຄາງສອງ ຄືຄາງ ຄືຄາງ ສີຍົວ ຂາວ ຂາວ ຕົງເນາະ. ໂດຍ. ແລ້ວລຳແລ້ວ ໝໍລຳລຳແລ້ວ ລຳກໍມ່ວນນະ ລຳແລ້ວ. ເອົ້າ ຫ້ວຍ ລົດນ້ຳບາດານເຮົາຊິມາທັງສອງລອບບໍ່? ເປັນໃດໆ ຄືມາແຕ່ນີ້ບາດນີ້. ອັນນີ້ເປັນໄມ້ຫຍັງຊ່າງ? ໂຕຍາວນີ້ບໍ່? ໂຕນີ້ເປັນໄມ້ ປະເພດໄມ້ ໄມ້ຂາວ ຂາວ. ນີ້ຄືເນື້ອມັນຄືໄມ້ຍໍເນາະ ແຕ່ວ່າບໍ່ແມ່ນ ແຕ່ວ່າເປັນໄມ້ ມັນຊິແຂງກວ່າໄມ້ຍໍ. ໄມ້ຍໍອ່ອນອັນນີ້. ໄມ້ຍໍບໍ່ມີຕົວຍາວ. ບໍ່ ສີມັນຊື່ໆ ສີມັນຄືໄມ້ ສີຄືໄມ້ຍໍ ແຕ່ວ່າເປັນໄມ້ຫຍັງຊະ ອັນນີ້? ໄມ້ຂາວ ໄມ້ຂາວ. ໂດຍ. ເອົາ ແຕ່ມັນບໍ່ຂາວ ມັນເຫຼືອງ. ຊື່ໄມ້ຂາວ ບໍ່ແມ່ນ ຊື່ໄມ້ຂາວ ແຕ່ສີເຫຼືອງ. ຮະ ຄືວ່າ ລງກີ້ນີ້. ອໍ ພາບສອງເລີຍເນາະ. ອໍ ໂທ້ ລະວັງແອວເສຍເດ້ ມີຫາຍເດ້ເນາະ. ເຢາະໆ ຫຼາຍເຕີບ ຫຼາຍເຕີບ. ພາສາໄທເອີ້ນແນວໃດຊະ? ກອງຈູນພູນບໍ່? ກອງຈູນພູນ. ພາສາລາວນີ້ເວົ້າໄດ້ຫຼາຍຢ່າງ. ກອງເອືອກເຍືອ ກອງຈູນພູນ ກອງເຈັງເພັງ ໂອ້ ແຕ່ແນວເວົ້າພີ່ນ້ອງເນາະ. ພາສາລາວວ່າຫຼາຍຄຳວ່າ ກອງຈັງ ກອງເກືອກເຍືອກ ມີ ກອງເກືອກເຍືອກ ກອງເຈັງເພັງ ກອງຈູນພູນ. ສາມຄຳສ້ອຍ ສີ່ ສາມ ສີ່ ກອງເອືອກເຍືອກກໍມີ. ອັນນັ້ນເຫັດມັນເຫຼືອນັ້ນເດ້ ຢູ່ໂຄກກໍຍັງເຫຼືອຫຼາຍ ເອົາມາບໍ່ໄດ້ ເນາະ. ໂດຍ. ເອົາ ໂອເຄ ດຽວໄປອ່ານລາຍການໃໝ່ອີກຄັ້ງເນາະ. ອ່ານລາຍການໃໝ່ ເບິ່ງຊິນັບກ່ອນ. ເອົາ ນັບ ນັບ ນັບ. ໂຕນີ້ອັນນ່າ 10 ໂຕ 10 ໂຕ ໂຕນີ້ 12 ໂຕນີ້ 14 ໂຕນັ້ນ 10. ໂອເຄ ນັບເລີຍ. ໂຕນີ້ໄມ້ອັນນ່າ ໄມ້ຂາວ ໄມ້ຂາວ ໄມ້ອັນນ່າລະແນງ. ໂອ້ 10 ໂຕ ໂຕນີ້ 10 ໂຕ ລອງນັບເບິ່ງເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຄົບ ຄົບໂຕນີ້. ຕອນນັ້ນເປັນໄມ້ ໂຕນີ້ໄມ້ຄືຄາງ ໂຕນີ້. ໂອ້ ໄມ້ຄືຄາງ 12 ໂຕ 12 ຄືກັບຄາງຢ່າງລະຫົກ ສາມ ສີ່ ຫ້າ ຫົກ ເຈັດ ຄາງ ແປດ ເກົ້າ 10 11 12 12. ອັນນີ້ຕົງ ຕົງ 7 ແມັດ ໂຕນີ້ 7 ແມັດ 7 ແມັດ ຄວາມຍາວ 14 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 34. ເຈົ້າ. ຕໍ່ມາ ສີຍົວ ສີຍົວ ສີຍົວ. ໂດຍ 10 ໂຕ. ຖ້າເປັນຝັ່ງໄທເພິ່ນເອີ້ນຕົວໃດເນາະ ສີຍົວ? ຕົວນີ້ນະ. ຕົວນີ້ບໍ່? ໂດຍ. ໂອເຄ ໄມ້ຂາວເດ້. ເຮັດໄມ້ຂາວ. ໜຶ່ງ ສອງ ສາມ ສີ່ ຫ້າ ສີຍົວເດ້. ຫົກ ເຈັດ ແປດ ເກົ້າ 10 ສີຍົວ 10 ໂຕ. ສີຍົວ 10. ເສົາ ໂອເຄ ເກົ້າ. ເສົາເກົ້າໂຕ. ໂອເຄ. ເກົ້າຕົ້ນ. ເກົ້າຕົ້ນ. ໄປ ດຽວໄປຈ່າຍເງິນຢູ່ໃສ ຢູ່ຮົ່ມກໍໄດ້ເນາະ. ໂອເຄ ບາດນີ້ທາງບ່າວພອນກໍຊິໄປຈ່າຍເງິນພີ່ນ້ອງເອີຍ ບາດນີ້ເນາະ. ໂອ້ ພີ່ນ້ອງເອີຍ ກັນຊົນ ເຮັດກັນຊົນໄວ້ ໄວ້ຊົນຕົ້ນໄມ້ ເບກກະທັນຫັນ. ຊ່ວງນີ້ບໍ່ໄດ້ໃຊ້ວິນເນາະ ຊ່ວງນີ້ເນາະ ບໍ່ຍາກວິນ. ເອີ ມັນເບິດຍາມຝົນແລ້ວພີ່ນ້ອງເອີຍ ມັນແລ້ງແລ້ວ. ອັນນີ້ເຮືອນນ້ອງໄກ່ທອງເນາະ ໄມ້ ອັນນີ້ເປັນໄມ້ລູກເພິ່ນເນາະພີ່ນ້ອງເນາະ. ເສົາ ຖ້າວ່າມີທີ່ດິນຢູ່ເນາະພີ່ນ້ອງ ອາດຊິປຸກໄດ້. ສະບາຍດີບ່າວພອນ. ໂດຍ ສະບາຍດີ. ຄືຄ່າໄມ້ນີ້ເບິດເທົ່າໃດເນາະບ່າວພອນ ຈຳນວນ? 16 ລ້ານ 1 ແສນ. ໂອ້ 16 ລ້ານ 1 ແສນ ຈ່າຍລຽບຮ້ອຍ? ຈ່າຍລຽບຮ້ອຍ. ຈ່າຍເບິດເລີຍເນາະ? ແມ່ນ. ເອີ ມີແຕ່ວ່າຖ້າແຕ່ໄມ້ແປ້ນບາດນີ້ເນາະ. ຍັງບໍ່ໄດ້ເບິດເດ້ບ່າວນ້ອຍເອີຍ. ຮະ? ຄືຈ່າຍສະເພາະມາໃນມື້ນີ້ເດ້. ເອີ. ແຕ່ວ່າໄມ້ແປ້ນມັນຍັງມາກໍຊິຈ່າຍອີກ. ໂອ້ ລະດັບເກືອບ 30 ລ້ານພຸ້ນແຫຼະ. ບໍ່ທຳມະດາໄມ້ເນາະ. ໂອ້ ຖືວ່າ ບາ ພີ່ນ້ອງເອີຍເນາະ ຖືວ່າເຕີບໜຶ່ງພີ່ນ້ອງເອີຍ ເຮືອນນີ້ກໍໄດ້. ທຳມະດາບ່າວນ້ອຍ. ແມ່ນໆ ບໍ່ທຳມະດາແຮງອີ່ຫຼີ ໄມ້ແພງອີ່ຫຼີ. ແຕ່ວ່າຊິເຮັດບ່ອນໃດບ່າວພອນຄິດວ່າ? ກໍບ່ອນນີ້ແຫຼະນີ້. ໃສ ໃກ້ນ້ຳສະບາດານບໍ່? ກໍບໍ່ໃກ້ປານໃດ ຈາກນ້ຳບາດານມາປະມານ 2 ແມັດ. ເອີ ກະວ່າຊິເຮັດຈັກແມັດບ່າວພອນ ຈັກແມັດ? 6 ຄູນ 7. ກໍໃຫຍ່ພໍ ໃຫຍ່ໆໆ 6 ຄູນ 7 ເຮົາຈະໄດ້ຫ້ອງ 3 ແມັດຄູນ 3 ແມັດ 5. ແມ່ນບໍ່? ແມ່ນແຫຼະ. ກໍດີຄືກັນເນາະ 6 ຄູນ 7 ນີ້. ເຮືອນອ້າຍແກ້ວນີ້ເທົ່າໃດເດ້? ເຮືອນອ້າຍແກ້ວ ເຮືອນອ້າຍແກ້ວກໍປະມານ 6 ຄູນ 7 ຄືກັນ. ໂອ້ 6 ຄູນ 7. ຫ້ອງໜຶ່ງກໍ 2 ແມັດ 3 ແມັດຄູນ 3 ແມັດ 50. ໂອເຄ ປະມານນັ້ນແຫຼະເນາະ. ແຕ່ບ້ານນ້ອງເນນນາຫ້ອງຈະແຄບໄປ ເພາະມັນໄດ້ແຕ່ 2 ແມັດ 50 ຄູນເທົ່າໃດກໍ ຄູນ 3 ແມັດບໍ່? ແຄບໜ້ອຍໜຶ່ງເນາະ. ກໍເລີຍຂະຫຍາຍອອກ ກໍບໍ່ແຕກຕ່າງກັນຫຼາຍປານໃດພີ່ນ້ອງເອີຍ. ທາງຜູ້ໃຫຍ່ເພິ່ນກໍວ່າບໍ່ຢາກໃຫ້ເຮັດໃຫຍ່ປານໃດເພິ່ນວ່າເນາະ. ກໍບໍ່ໃຫຍ່ປານໃດພີ່ນ້ອງເອີຍ ກໍຢູ່ລະຫວ່າງກຳລັງດີ ກຳລັງດີ ໄດ້ຫ້ອງຂະໜາດ 3 ຄູນ 3 ແມັດ 5. ເພິ່ນວ່າໃຫ້ເຮັດຊ່ຳນີ້ກໍໄດ້ເພິ່ນວ່າ. ໂດຍ. ປະມານນັ້ນແຫຼະພີ່ນ້ອງເນາະ. ມາເບິ່ງກ່ອນ ທາງ ເບິ່ງ ເຮັດແຄມເລີຍເນາະ. ແມ່ນ ແຄມໄມ້ ເອົາຊິດສຸດ ຢາກສຸດແດນເລີຍແຫຼະບ່າວນ້ອຍເອີຍ. ອໍ ຢາກສຸດແດນເລີຍ. ມັນຈະງ່າຍເດ້ ບາດນີ້ນ້ຳບາດານມັນງ່າຍເດ້ ບາດສົມມຸດວ່າປາຍຊານນີ້ເນັ່ງຂຶ້ນມານີ້ເລີຍ. ແມ່ນ. ມັນຈະງ່າຍໃກ້ນ້ຳບາດານ. ແມ່ນໆ ຖືກຕ້ອງ ໃກ້ນ້ຳບາດານນີ້ຄັກເລີຍພີ່ນ້ອງເອີຍ ມັນຈະບໍ່ໄກ. ຈາກແດນເຂົ້າມາຫາຕີນເສົານີ້ປະມານແມັດ 50. ເອີ. ໄລຍະຫ່າງ ທາງລິນກໍປະມານນີ້ເລີຍ ສາຍຂາ ເນາະ. ມັນຕ້ອງເອົາເນື້ອທີ່ເປັນປະໂຫຍດປະມານນີ້ ຖ້າວ່າມັນອັນນັ້ນ ມັນທາງໜ້າເຮົາຢາກເຮັດຫຍັງກໍເຮັດເນາະ ບາດນີ້ເນາະ. ແມ່ນໆ. ເອີ ທາງຂ້າງຢາກເຮັດຫຍັງກໍເຮັດອີກ ອາດຈະເປັນຫ້ອງນ້ຳກໍເປັນໄປໄດ້ພີ່ນ້ອງເອີຍ. ເອົາ ຖືວ່າພາລະກິດຫາກໍໄດ້ເຄິ່ງໜຶ່ງພີ່ນ້ອງ ຍັງໄມ້ແປ້ນ. ເອີ ຈ່າຍຕອນທີ່ມາເນາະ. ແມ່ນໆ ຈ່າຍເຄິ່ງໜຶ່ງກ່ອນພີ່ນ້ອງເອີຍ. ແດດພີ່ນ້ອງເອີຍ ມື້ນີ້ກໍ ໂອ້ ໂຄດແດດແຮງ ສອງມື້ເລີຍເດ້ ແດດແຮງ. ປົກກະຕິນີ້ຊິໜາວເດ້ພີ່ນ້ອງເອີຍ ແຕ່ວ່າເດືອນນີ້ບໍ່ໜາວພີ່ນ້ອງ ຮ້ອນແດດ ແລ້ວກໍຝົນຕົກບາດນີ້. ໂອ້ ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດ. ເອີ ນີ້ແຫຼະ ກໍເບິ່ງກັນໄປຍາວໆ ພີ່ນ້ອງເນາະ ມັນຊິເປັນຈັ່ງໃດ ອອກມາແບບໃດ ກໍຍັງບໍ່ໄດ້ຟັນທຸງວ່າມັນຈະອອກມາໄດ້ 100% ບໍ່ ຫຼືວ່າຈັ່ງໃດເນາະ. ເອີ ກໍໃນມື້ນີ້ເນາະພີ່ນ້ອງ ກໍທາງລຸງກັບປ້າ ທາງນ້ອງລິນດາເພິ່ນຂຶ້ນໄປເຊໂປນແລ້ວ ໄປເມືອງພີນແລ້ວເນາະ ເຫຼືອແຕ່ນ້ອງໆເພິ່ນນັ້ນແຫຼະພີ່ນ້ອງເນາະ. ນ້ອງໆກໍບໍ່ສະບາຍຄືກັນພີ່ນ້ອງເອີຍ. ໂອ້ຍ ຈັກຊິວ່າຈັ່ງໃດ ນ້ອງກັນຍາກໍເຈັບທ້ອງ ນ້ອງນາງນ້ອຍກໍເປັນໄຂ້ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍເນາະ ບໍ່ຮູ້ແນວຊິວ່າ ບໍ່ຮູ້ແນວຊິເວົ້າບາດນີ້ພີ່ນ້ອງເອີຍ. ເອີຍ ມີແຕ່ຜູ້ເຈັບຜູ້ເປັນ ເຈົ້າຂອງດິນພີ່ນ້ອງເນາະ ບາດນີ້ເຈົ້າຂອງດິນກໍເປັນໄຂ້ອີກພີ່ນ້ອງເອີຍເນາະ. ສົງໄສແບບວ່າແດດອອກເນາະ ມັນເບິດຝົນເບິດຫຍັງເກາະເພິ່ນວ່າ ເບິດຝົນແລ້ວກໍເລີ່ມໄຂ້ແຫຼະພີ່ນ້ອງເອີຍ. ໃຜກໍໄຂ້ພີ່ນ້ອງເນາະ ລູກບ່າວນ້ອຍກໍໄຂ້ຢູ່ບ້ານພຸ້ນພີ່ນ້ອງເອີຍ. ກະມື້ອື່ນມື້ຮືເສັດພາລະກິດ ບ່າວນ້ອຍກະຊິກັບບ້ານໄປຫາລູກຫາເມຍກ່ອນພີ່ນ້ອງເນາະ ໄປເບິ່ງລູກເບິ່ງເຕົ້າ ບໍ່ສະບາຍພີ່ນ້ອງເອີຍ ບ່າວນ້ອຍກະໄດ້ ໃຜກະເປັນໄຂ້ຊ່ວງນີ້ເນາະ. ສະຫຼັບພາບມາຕອນນີ້ບາດເອີຍ ສະບາຍດີ. ສະບາຍດີ. ກຳລັງກິນນ້ຳພໍດີ ກຳລັງກິນນ້ຳພໍດີເນາະ. ຂຶ້ນມາພໍດີ ເພິ່ນກິນນ້ຳພໍດີ ຄືຊິເມື່ອຍແຮງແລ້ວລະພີ່ນ້ອງເອີຍ. ໂອ້ ເພິ່ນກະໃສ່ ເອົາໃໝ່ບາດນີ້ ສະບາຍດີ. ສະບາຍດີ. ໄດ້ແລ້ວບາດນີ້ ສະບາຍດີເດີທາງຫຼັງ. ສະບາຍດີ. ອໍ ມາ ສະບາຍດີທາງນີ້. ສະບາຍດີ. ໄປໄຮ່ໄປໃສເບິດກາຍນະ? ຫຶ? ໄປກ່ຽວເຂົ້າ. ໄປກ່ຽວເຂົ້າບໍ່? ໂດຍ. ໂອ້ ພາກັນເຮັດກິນຫຍັງຫັ້ນນະ? ຫຶ? ກິນແກງໜໍ່ໄມ້. ໂອ້ ຈະໄປຫາໜໍ່ໄມ້ບໍ່ເຊົ້ານີ້? ໂດຍ. ໄປຫາຈັກຄົນ? ສາມຄົນນີ້? ສອງຄົນກັບອາລັອກຫັ້ນນະ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ກິນແລ້ວ. ອໍ ໂອ້ ໝາກຖົ່ວ ເອົາມາແຕ່ໃສໝາກຖົ່ວນີ້? ຫຶ? ເອົາມາແຕ່ອັນນັ້ນເຊ. ອໍ ມາແຕ່ເຊພຸ້ນ. ກິນ ກິນ. ຫຶ? ກິນ ກິນ. ເບິ່ງຊິຫຍ້ຳກິນຫຼິ້ນ. ກິນໂລດ ໝາກຖົ່ວມັນຫຼາຍ. ອວບເນາະ ອວບ. ໂດຍ. ຫວານ ແຊບ. ໝາກຖົ່ວຕຳກິນກັບປີ້ງຂຽດ ປີ້ງກົບ ປີ້ງຂຽດ ປີ້ງປາ ຍຳປາຂ້ອນ. ແຕ່ວ່າປີນີ້ຄືບໍ່ຄ່ອຍເຫັນປາຂ້ອນຫຼາຍປານໃດເນາະ. ບໍ່. ເປັນຈັ່ງໃດ? ນ້ຳໄປຕັກເອົາຢູ່ໜອງຫັ້ນບໍ່? ໂດຍ. ພວກເຈົ້າໄປໃສມື້ນີ້? ໄປພາດເຊົ້າຫັ້ນແຫຼະ. ໂອ້ ຍັງບໍ່ແລ້ວບໍ່? ໂດຍ. ປາໂຕ ຍັງບໍ່ແລ້ວ ຖືວ່າດົນເນາະ. ໂດຍ. ຍັງບໍ່ແລ້ວ. ອ້າວ ຕອນນີ້ກະນີ້ແຫຼະພີ່ນ້ອງເນາະ ເພິ່ນມານັ່ງນຳກັນແລ້ວ. ບາດນີ້ກະ ຮູ້ບໍ່ຂ້ອຍມາຫຍັງມື້ນີ້? ຫຶ? ບໍ່ຮູ້ເນາະ. ເຈົ້າຮູ້ບໍ່ຂ້ອຍມາຫຍັງ? ຮູ້ບໍ່ນາບ່າວມາຫຍັງ? ຮູ້. ຂ້ອຍຊິເອົາເຈົ້າເມືອລ້ຽງ ເມືອບໍ່? ບໍ່. ບໍ່ເມືອເພິ່ນນະ ແຕ່ວ່ານ້ອງອັນກັນຍາເພິ່ນວ່າເມືອ ເພິ່ນວ່າຊິເມືອນຳ ເພິ່ນວ່າ ເວົ້າຫຍອກເພິ່ນ. ແຕ່ວ່າເວົ້າຫຍອກເດີ ຢ່າຄິດຫຼາຍເດ້ ຢ້ານໄຫ້ນະບໍ່ໄດ້ເດ້ ໄຫ້ຮອດວ່າເມືອ. ກໍຄືເນາະພີ່ນ້ອງ ມີຜູ້ໃຫຍ່ໃຈດີເພິ່ນ ພີ່ນ້ອງທາງຝັ່ງໄທເພິ່ນກໍຝາກເງິນມາໃຫ້ທາງນ້ອງໄກ່ທອງເພິ່ນ ພໍໄດ້ຊື້ຢູ່ຊື້ກິນເນາະພີ່ນ້ອງເນາະ. ເນາະພີ່ນ້ອງ ເງິນໃນຈຳນວນນີ້ກໍເປັນເງິນທາງອ້າຍຢູ່ທາງອິດສະຣາເອວ ກໍຈຳນວນຢູ່ 500 ບາດເນາະ. ຜູ້ໃຫຍ່ຕໍ່ມາພີ່ນ້ອງ ເພິ່ນກໍຢູ່ທາງຝັ່ງໄທ ເພິ່ນກໍບໍ່ອອກຊື່ລຽງນາມ ກໍເປັນຈຳນວນຢູ່ 500 ບາດຄືກັນ ກໍເລີຍສົມທົບເຂົ້າມານຳກັນເລີຍເນາະພີ່ນ້ອງເນາະ. ກໍເປັນຈຳນວນ 1000 ບາດພໍດີ ກໍໃຫ້ທາງນ້ອງໄກ່ທອງເອົາໄວ້ຊື້ຢູ່ຊື້ກິນພີ່ນ້ອງເອີຍເນາະ. ເອົາ ນ້ອງໄກ່ທອງມາຮັບເອົາລູກ. ບໍ່ກ້າບໍ່? ເພິ່ນບໍ່ກ້າພີ່ນ້ອງ ເພິ່ນເປັນຄົນຊື່ໆ. ເອົາລູກ ເອົາ ເງິນເຈົ້າເດ້ອັນນີ້ຫັ້ນ. ບໍ່ກ້າ ບໍ່ກ້າເອົາ ຢ້ານນ້າບ່າວຕົວະບໍ່ ຫຼືແນວໃດ? ນ້າບ່າວບໍ່ໄດ້ຕົວະ. ອໍ ເອົາໃຫ້ແມ່ເຈົ້າເອົາ. ບໍ່ກ້າ. ໂອ້ ເພິ່ນໃຫ້ແມ່ເພິ່ນ ເອົາຊະ ເອົາ ເກັບໄວ້ໃຫ້ເພິ່ນເດີ. ໂດຍ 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 ເກັບໄວ້ໃຫ້ຊື້ໃຫ້ກິນ ເພິ່ນຢາກຫຍັງກໍຊື້ໃຫ້ເພິ່ນ. ໂດຍ ເອົາ ຈັ່ງໃດກໍໃຫ້ທາງອັນເຈົ້າ ແລ້ວກໍທາງລູກເຈົ້າ ນົບມືຂຶ້ນເດີ. ນົບມືຂຶ້ນ. ຫາເງິນຫາຄຳ ໃຫ້ເງິນຄຳລຳແກ້ວ ໃຫ້ຫຼັ່ງມາຫາຜູ້ໃຫຍ່ເດີ. ສາທຸ. ໃຫ້ເພິ່ນຢູ່ດີມີແຮງເນາະ. ໂດຍ. ເພິ່ນກໍຢູ່ທາງອິດສະຣາເອວ ອ້າຍເພິ່ນບໍ່ໃຫ້ອອກຊື່ລຽງນາມຄືກັນ ກັບຜູ້ໃຫຍ່ທາງຝັ່ງໄທອີກຄົນໜຶ່ງ 500 ບາດ ສົມທົບກັນເປັນ 1000. ເພິ່ນບໍ່ກ້າພີ່ນ້ອງ ເມື່ອກີ້ນີ້ເນາະ ເພິ່ນບໍ່ກ້າຮັບເງິນ. ບໍ່ກ້າ. ໂອ້ຍ ເປັນໄດ້ເດ້. ບໍ່ເປັນຫຍັງ ບໍ່ເປັນຫຍັງ. ຢ້ານນີ້ຍັງອາຍ. ຢ້ານບໍ່ ຫຼືອາຍ ຫຼືຈັ່ງໃດ? ອາຍ. ອາຍ. ໂອ້ ເພິ່ນບໍ່ໄດ້ຢ້ານ ເພິ່ນອາຍຊື່ໆ. ຊິອາຍເຮັດຫຍັງ? ຄືວ່າມື້ນີ້ພໍ່ເພິ່ນໄປພາດເຂົ້າ ໄປປັ່ນເຂົ້າຫັ້ນແຫຼະເນາະ. ໂດຍ. ມື້ນີ້ເພິ່ນກໍໄປຫາໜໍ່ໝອກໜໍ່ໄມ້. ສາວນາງໄປໃສ? ສອງນ້ອງນາງເພິ່ນກ່ຽວເຂົ້າບໍ່? ໂດຍ. ນ້ອງນາງເພິ່ນໄປກ່ຽວເຂົ້າພີ່ນ້ອງເນາະ. ໄປເອົາເງິນຫຼືເອົາເຂົ້າ? ເອົາເຂົ້າ. ເອົາເຂົ້າ. ໂອ້ ໄດ້ຈັກສອບແລ້ວເຂົ້ານີ້ ຮະ? ຍັງ. ຍັງບໍ່ທັນໄດ້. ອັນນີ້ເຂົ້າເປືອກຫຼືເຂົ້າສານອັນນີ້? ອັນນີ້ເຂົ້າສານເຈົ້າຫັ້ນແຫຼະ. ອໍ ບ່າວຫຼ້າມາໃຫ້ບໍ່? ໂດຍ. ໂອ້ ລືມ ເດ ເຂົ້າສານບ່າວຫຼ້າເພິ່ນເອົາມາໃຫ້ພີ່ນ້ອງ ແຕ່ວ່າເຂົ້າເພິ່ນຍັງທັນໄດ້ສະຫຼຸບເນາະ. ໂດຍ. ອໍ ບໍ່ໄດ້ເຮັດນາ ແຕ່ວ່າໄປເຮັດເຂົ້າໃຫ້ເພິ່ນເອົາເຂົ້າວ່າຊັ້ນຊະເນາະ. ໂດຍ. ແລກປ່ຽນເອົາເຂົ້າວ່າຊັ້ນຊະ. ໂອເຄ ໂອເຄ. ກິນແຕ່ແກງໜໍ່ໄມ້ນີ້ເນາະ ແຕ່ລະມື້ເນາະ. ໂດຍ. ມີບໍ່ຕະຫຼາດນ້ອຍມາ ຊື້ຂອງກິນນຳແດ່ເດີ. ອັນນ່າ ໃຫ້ທັງລູກໆເຈົ້າຫັ້ນແຫຼະ ກິນອັນແນວບຳລຸງແດ່ ແຕ່ເປັນກະເພາະໄດ໋ ເຫັນບໍ່? ໃຜກໍເປັນກະເພາະ ເຫັນບໍ່? ໂດຍ. ຂາດສານອາຫານຫຼາຍກໍບໍ່ດີເດີຄົນນະ ເດັກນ້ອຍຊື້ໃຫ້ກິນນຳແດ່. ໂດຍ. ປະມານນີ້ ເປັນອັນນົມບໍ່ ເຂົ້າຕົ້ມ ຂະໜົມ ຂະໜົມນີ້ບໍ່ໃຫ້ກິນຫຼາຍປານໃດ ມີແຕ່ນົມ ໝາກໄມ້ ຊື້ກິນກໍບໍ່ຫຼາຍດອກ ເທື່ອລະເລັກ ອາທິດລະຄັ້ງກໍໄດ້. ແລ້ວຈາກນັ້ນກໍເອົາໄວ້ ສົມມຸດວ່າໄປໂຮງໝໍ ເປັນຫຍັງເກາະ? ໃຜເປັນຫຍັງ? ເປັນກະເພາະ. ອັນນີ້ ໂດຍ ນ້ອງປຸ້ຍນີ້. ໂດຍ. ອ້າວ ມີຫຍັງຄືມີແຕ່ຜູ້ເປັນກະເພາະອັນນີ້? ມີແຕ່ເປັນກະເພາະ ແລ້ວ ເບິດໃນສາມເຮືອນນະ ມີແຕ່ຜູ້ປ່ວຍ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ທາງປ້າເພິ່ນ ປ້ານ້ອງກັນຍາເພິ່ນກໍໄປໂຮງໝໍແລ້ວມື້ນີ້ ພີ່ນ້ອງເອີຍ. ເອົ້າ ມີແຕ່ຜູ້ກະລຶບເຂົ້າບັດນີ້. ຢາກໄຫ້ແຫຼະ ເຈັບນີ້. ໂອ້ ຢາກໄຫ້. ໂອ້ ເຈັບແຮງບໍ່ລູກ? ນ້ອງປຸ້ຍເຈັບແຮງມື້ນີ້. ເວລາມັນເຈັບມັນຂຶ້ນແຮງ ໂອ້ຍ ຈົນຊິຕາຍ. ເຈັບກະເພາະບໍ່ນີ້ຮະ? ໂດຍ ເປັນມັນດີນ. ພີ່ນ້ອງເອີຍ ຈົນດີນໂລດ ເຈັບຫຼາຍ. ໃສມັນເຈັບໃນໃສລູກ? ບໍ່ ນ້ອງປຸ້ຍ ເຈັບບ່ອນໃດຈ້ະ? ເຈັບສຽດນີ້ນີ້. ໂອ້ ໄປບໍ່? ໄປຕວດບໍ່? ໄປບໍ່? ໄປຕວດເບິ່ງ. ໄປພ້ອມນ້ອງກັນຍາເລີຍເນາະ. ໄປ. ເອົາ ພີ່ນ້ອງເອີຍ ບໍ່ນ້ອຍບໍ່ຊັກຊ້າເສຍເວລາເນາະ ດຽວນ້ອງເພິ່ນຊິເປັນແຮງ. ໂອເຄ ໂອເຄ ໄປ ໄປຕວດເບິ່ງ ໄປ ໄປ ພີ່ນ້ອງເອີຍເນາະ ບໍ່ວ່າຫຼາຍໃຫຍ່ຫ່າງ ພີ່ນ້ອງ ໃຫ້ທາງນ້ອງເພິ່ນພາໄປເລີຍ ໄປ ພາທາງນ້ອງເພິ່ນໄປໂຮງໝໍເລີຍ ພີ່ນ້ອງເອີຍ ເພາະວ່າເພິ່ນເຈັບແຮງເນາະ. ແຕ່ມື້ຄືນນີ້ບໍ? ໂດຍ. ຄືບໍ່ພາກັນໄປໂຮງໝໍແຕ່ມື້ຄືນເຊົ້າເລີຍ ເປັນຈັ່ງໃດຄືບໍ່ພາກັນໄປ? ບໍ່ໄດ້ໄປ. ອ້າວ ເຊົ້ານີ້ຂ້ອຍກໍລົງຢູ່ເຊ. ໂອເຄຊະເນາະ ພີ່ນ້ອງ ດຽວກະຊິພາທາງນ້ອງປຸ້ຍເພິ່ນໄປໂຮງໝໍກັນ ພຸ້ນແຫຼະ ພົບພໍ້ກັນ EP ໜ້າເນາະ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ.